ຖ້ຳລອດເຊບັ້ງໄຟ, ຖ້ຳທີ່ຫຼາຍຄົນອາດເຄີຍໄດ້ຍິນ, ຖ້ຳທີ່ມີຄວາມອະລັງການທີ່ສຸດແຫ່ງໜຶ່ງຂອງປະເທດລາວ, ຖ້ຳທີ່ມີທັງຄວາມໃຫຍ່, ຄວາມສູງ, ຄວາມກວ້າງ, ຄວາມອຸດົມສົມບູນຂອງລະບົບນິເວດ, ຫີນຍ້ອຍ, ຫີນງອກ, ເບິ່ງກໍຮູ້ວ່າຜ່ານໄລຍະເວລາຫຼາຍລ້ານປີ. ຖ້ຳທີ່ມີນ້ຳໃສຂອງແມ່ນ້ຳເຊບັ້ງໄຟໄຫຼຊອດ, ທີ່ມີທັງແກ້ງ, ທັງຕາດ, ທັງບໍລິເວນໜ້າຖ້ຳ, ໃນຖ້ຳ, ຄ້າຍໆກັບດ່ານທົດສອບນັກສຳຫຼວດ ໃຫ້ກາຍເປັນເລື່ອງເລົ່າທີ່ໜ້າຕື່ນເຕັ້ນ ແລະ ແນ່ນອນຮູ້ສຶກພູມໃຈຫຼັງຈາກພິຊິດ. ແຕ່ EP ນີ້ ພວກເຮົາຈະພາໄປສຳຫຼວດນ້ຳເຊບັ້ງໄຟອີກຟາກໜຶ່ງຂອງຖ້ຳ ທີ່ພວກເຮົາຕ້ອງເດີນທາງໄປອີກຄົນລະຟາກດ້ວຍການຍ່າງ ບວກກັບການກະກຽມອຸປະກອນແຄມປິງ, ເຮືອຢາງສຳລັບລ່ອງແກ່ງ, ອາຫານການກິນ, ເຊິ່ງໃຫ້ໝັ້ນໃຈວ່າມັນພຽງພໍສຳລັບ 3 ວັນ 3 ຄືນ, ເຊິ່ງແນ່ນອນເປັນການກະກຽມທີ່ຕ້ອງກຽມພ້ອມ. ການເດີນທາງມັນເລີ່ມຕົ້ນຈາກເມືອງທ່າແຂກ, ເດີນທາງຜ່ານເມືອງຍົມມະລາດ, ຕັດອອກມະຫາໄຊ ປະມານ 150 ກິໂລແມັດ, ເຊິ່ງເຖິງຈຸດດັ່ງກ່າວ, ຫຼັງຈາກນັ້ນກໍເລີ່ມຕົ້ນການຍ່າງປະມານ 7 ຫຼັກ ເພື່ອເຖິງຈຸດໝາຍແຄມປິງມື້ທຳອິດຂອງພວກເຮົາ. ມາໃກ້ຮອດຈຸດແຄມປິງລະ. ຍ່າງມານີ້ຮູ້ສຶກວ່າສ່ວນໃຫຍ່ຊິເປັນທາງລົດແຕັກໆເນາະ, ກະເປັນບໍ່ປ່າປານໃດເນາະ, ຢູ່ໃນເຂດອຸທະຍານຢູ່, ແຕ່ວ່າກະຮູ້ສຶກວ່າຍ່າງຢູ່ທາງລົດແຕັກໆ, ວິວກະໂອເຄ ອະລັງການບາງຈຸດເນາະ, ແຕ່ມາຮອດຈຸດນີ້ແລ້ວ ມີຄວາມຮູ້ສຶກວ່າເຮົາເຂົ້າມາໃນປ່າ ປ່າດົງດິບລະ, ເລີ່ມມີຄວາມຂັງເກີດຂຶ້ນມາລະ. ດຽວເຮົາຊິພາຍ່າງໄປຫາຈຸດແຄມປິງ. ເພິ່ນຂຽນຊະນີ້ວ່າ ປ່າສະຫງວນແຫ່ງຊາດຫີນໜາມໜໍ່ CUZ. ມາຮອດລະ ຕັ້ງແຕ່ທຳອິດ ນ້ຳຫຼາຍເນາະ. ຈຸດຕັ້ງແຄມຂອງພວກເຮົາ ແມ່ນມີບັນຍາກາດທີ່ສຸດຍອດເລີຍ, ບໍ່ວ່າຈະແມ່ນທ້ອງຟ້າຕົ້ນເດືອນ 2 ທີ່ເຕັມໄປດ້ວຍດາວ, ອາກາດກໍຖືວ່າພໍດີ, ບໍ່ໜາວເກີນຂອບເຂດ.